ໂອ້ຍ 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 ເອົາຊື້ເຂົ້າຈີ່ ມາ ຢ່າຕີມັນໂຕນ້ອຍ ຢ່າຕີ. ກິນຮອງທ້ອງກ່ອນ ຈັກໜ້ອຍກິນເຂົ້ານຳກັນອີກເນາະ. ຍັງບໍ່ໄດ້ກິນເຂົ້າເຊົ້າເລີຍ. ຮ້ອນ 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 ຮ້ອນ. ເບິ່ງ ຂ້ອຍຊິເຮັດໃຫ້ເບິ່ງ ເບິ່ງ ເບິ່ງ ຕັ້ງກ້ອງກ່ອນພີ່ນ້ອງເອີຍ. ໃຊ້ແນວຮ້ອນມີອັນດຽວນີ້ບໍ່? ເບິ່ງ ຊິເຮັດໃຫ້ເບິ່ງ ເບິ່ງ ໝົດເລີຍໂລດນີ້ ເພາະວ່າຊາຍມັນແຫ້ງຢູ່. ໃສ່ມາ ມາ ຊິເຮັດມາ ນີ້ ໃສ່ ເນາະ ແຮງງ່າຍເນາະ. ຮະ ຊິໝົດແຫຼະ. ຮະ ຍາກຫຍັງຮ່ອນຊາຍ ກໍໄມ່ຊ່າງພຸ້ນ ມັນຊິສະບາຍກວ່າເນາະພີ່ນ້ອງເນາະ. ເຮົາໃສ່ນ້ຳແລ້ວມັນໜັກ ຊາຍແຫ້ງແລ້ວມັນບໍ່ໜັກພີ່ນ້ອງເອີຍ. ດີກວ່າໄປໂຍມນ້ຳມາບັກເມື່ອຍໆເນາະ. ນີ້ ແບບນີ້ກໍໄດ້ຄືກັນນີ້. ຄົນຂີ້ຄ້ານນີ້ຊິມີແບບຄວາມຄິດອັນທີ່ວ່າມັກງ່າຍ ຄືບ່າວນິວນີ້ແຫຼະເນາະ ຄົນຂີ້ຄ້ານ ແຕ່ວ່າມີຄວາມຄິດຢາກເຮັດໂຕມັນງ່າຍນະ ບໍ່ມັກຍາກ. ໂຕໃດງ່າຍເລືອກເອົາໂຕນັ້ນ ແນວຂີ້ຄ້ານເດ້. ຄະແນນຄົນດຸແຫຼະ ນີ້ແຫຼະ ເລືອກແບບນີ້ແຫຼະ ເອົາມາຮ່ອນໃສ່ນ້ຳພີ່ນ້ອງເອີຍ. ອັນທີ່ຈິງມັນກໍບໍ່ແຕກຕ່າງຫຍັງຫຼາຍເນາະ ແຕ່ວ່ານ້ຳນີ້ມັນຊິຍາກກວ່າ. ນີ້ ໄຂ່ໄກ່ຢູ່ນະ ຄືພີ່ນ້ອງ. ໂອ້ຍ ເໝັນເດ້. ເອີຍ ສາຍຟ້າເອີຍ ຍັງເຫຼືອໜ່ວຍດຽວ. ເອົາໄປມ້ຽນ ເອົາໄປມ້ຽນ ມັນເນົ່າແລ້ວ. ຍັງ ຍັງເລີຍ ປະແມ່ນຄືເກົ່າ. ເນົ່າແລ້ວ ເນົ່າແລ້ວ. ຜ້ານີ້ກໍມັນຫົກເຄືອນີ້ ເບິ່ງ. ອ້າວ ເນາະພີ່ນ້ອງເນາະ ເປີດຄລິບເປີດພາບມາບັດນີ້ເນາະພີ່ນ້ອງເນາະ ຢູ່ເຮືອນຢູ່ຊານນ້ອງສາຍຟ້າເຊັ່ນເກົ່າເຊັ່ນເຄີຍເນາະພີ່ນ້ອງເນາະ. ເປີດຄລິບເປີດພາບມາກໍຢູ່ບັນຍາກາດທົ່ງນາເດີພີ່ນ້ອງເດີເນາະ. ທົ່ງນາຊິກ່ຽວແລ້ວພີ່ນ້ອງເອີຍເນາະ. ຕໍເຟືອງພີ່ນ້ອງເອີຍ ມີຕໍເຟືອງລຽນສະບລອບຢູ່ພີ່ນ້ອງເອີຍເນາະ. ກ່ຽວເຂົ້າກ່ຽວນ້ຳຮຽບຮ້ອຍແລ້ວເນາະ ທາງໃດກໍໄດ້. ທາງບ່າວຍາວກຳລັງເຮັດກິນຢູ່ພີ່ນ້ອງເອີຍເນາະ. ແຕ່ເມື່ອກີ້ນີ້ບ່າວນິວ ແມ່ຊ່າງເພິ່ນກຳລັງຮ່ອນຊາຍເນາະ. ຄືແຫຼະປື້ໆວ່າກ້ອງນີ້ວະ ບໍ່ ຄືບໍ່ເຮັດໃຫ້ກັນຫຼໍ່ແດ່ເນາະ. ເບິ່ງ ເບິ່ງ ເພີ່ມແສງ ໄຄແດ່ພີ່ນ້ອງເອີຍ ຈ້າຊະເຫຼືອເກີນເນາະ. ເອົາ ພີ່ນ້ອງເອີຍ ກາບທັກທາຍສະບາຍດີພໍ່ແມ່ພີ່ນ້ອງເດີເນາະ ໝົດທຸກຄູ່ທຸກຄົນ ບໍ່ວ່າຊິຢູ່ຝັ່ງລາວ ຝັ່ງໄທ ແລະ ຕ່າງປະເທດເດີພີ່ນ້ອງເດີເນາະ. ມາພົບມາພໍ້ກັບບ່າວນິວມື້ນີ້ພີ່ນ້ອງເອີຍ ມາຢ້ຽມມາຢາມນ້ອງສາຍຟ້າເຊັ່ນເກົ່າເຊັ່ນເຄີຍເນາະພີ່ນ້ອງເນາະ. ມື້ກີ້ນີ້ນ້ອງບຸນທະວີມາແລ້ວພີ່ນ້ອງເອີຍ ແຕ່ກໍໄປແລ້ວເນາະ ໄປເຮືອນໝໍຕໍ່ເນາະພີ່ນ້ອງເນາະ ໄປເທພື້ນຊອຍວ່າຊັ້ນເນາະ. ຢ່າເພິ່ນດອກບອກແຫຼະ ບໍ່ຟັງແຫຼະພີ່ນ້ອງເອີຍ. ບ່າວນິວກໍພະຍາຍາມຕະຫຼອດເນາະພີ່ນ້ອງເນາະ ພະຍາຍາມຢາກບອກຢາກສອນເພິ່ນໃຫ້ເປັນຜູ້ຮູ້ຜູ້ດີພີ່ນ້ອງເອີຍເນາະ ແຕ່ວ່າເພິ່ນບໍ່ນ້ອມຮັບເອົາ ແລ້ວກໍຢ່າເພິ່ນເນາະພີ່ນ້ອງເນາະ ປ່ອຍເພິ່ນໄປເນາະ. ເອົາ ໂອເຄແລ້ວພີ່ນ້ອງເອີຍເນາະ ດຽວບັດນີ້ຊິພາໄປເບິ່ງທາງແມ່ຊ່າງເພິ່ນກຳລັງເຮັດຫຍັງເນາະພີ່ນ້ອງເນາະ. ໂດຍ ໂດຍ ໄປພີ່ນ້ອງເອີຍ ຢູ່ເຮືອນຢູ່ຊານນ້ອງສາຍຟ້າເນາະພີ່ນ້ອງເນາະ. ດຽວບັດນີ້ກໍຢາກເຂົ້າຢູ່ ດຽວຖ້າກິນກັບບ່າວຍາວກ່ອນເນາະ. ລາບໜູພີ່ນ້ອງເອີຍ ເອີຍ ບໍ່ແມ່ນ ແກງໜູ ໄດ້ຍິນເສີຍ. ສາຍຟ້າມາພີ້ ສາຍຟ້າມາພີ້ ມາສະບາຍດີປ້າລຸງກ່ອນແດ່. ສະບາຍດີປ້າລຸງ ສະບາຍດີປ້າລຸງ. ນີ້ເຂົ້າຈີ່ ກິນແລ້ວເຂົ້າ ຍັງບໍ່ໄດ້ກິນເຂົ້າຊ້ຳ. ອັນນີ້ຕົ້ມມີໝາກເຜັດໂຕນີ້ ໂຕນີ້ບໍ່ມີໝາກເຜັດໂຕນີ້. ໂດຍ ໂດຍ ໂອ້ຍເນາະ ເນາະ ໄຄແຕ່ມີຖົງຢາງ. ອັນນີ້ດຽວອ້າຍຊິເອົາໄປໃຫ້ແມ່ຊ່າງໂຕນີ້. ຍັງບໍ່ຢາກຢູ່ ເອົາໃສ່ຖົງຢາງໄວ້ກ່ອນ. ເອີ ໃສ່ໄວ້ຊະ. ເຈົ້າກິນເຂົ້າແລ້ວ? ຍັງ. ເອົ້າ ຄືບໍ່ກິນກ່ອນ? ຖ້າກິນຄຳບໍ່ຍາວ. ເອີ ຢາກກິນແນວແຊບບໍ່? ໂອເຄ ໂອເຄ ຮອງທ້ອງໄວ້ກ່ອນເວີຍ ໜ້ອຍເປັນກະເພາະໄດ໋ ເພື່ອບ່າວຍາວຊິແລ້ວ. ສຽງລົມກໍຊິແຮງແດ່ເດີພີ່ນ້ອງເອີຍເນາະ ເພາະວ່າຮອດຍາມລົມແລ້ວພີ່ນ້ອງເອີຍເນາະ. ດຽວເຊື່ອງໄມ້ກ່ອນ ເຊື່ອງໄມ້ໄວ້ກ່ອນ ເພາະວ່າລົມແຮງ. ເນາະ ໄປພີ່ນ້ອງເອີຍ ພຸ້ນແຫຼະ ໄປຫາແມ່ຊ່າງກ່ອນເນາະ. ໂອ້ ລົດເມພີ່ນ້ອງເອີຍ ລົດທົວ ລົດທົວ. ໃສ່ງົວຊິມາກິນຜັກເຈົ້າຫຳ ໄລ່ງົວແດ່ ໄປ ໄປ ແລ່ນ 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 ແລ່ນ. ເວີຍ ນ້ອງງົວກໍໄດ້ ວ່າຊິເອົາຈັກສະຕິງມາຕັດເອົາອັນໄມ້ມາເຮັດຮົ້ວເຮັດສວນກະຍັງບໍ່ໄດ້ເອົາມາບາດນີ້ນະ ຍັງເອົາໄປແປງຢູ່ພີ່ນ້ອງເອີຍເນາະ ມັນຍັງບໍ່ແລ້ວ. ເຮີ້ຍ ເຮີ້ຍ ເອີ ເຮີ້ຍ ເຮີ້ຍ ຟາດຫົວມັນ ຟາດຫົວມັນ. ເຮີ້ຍ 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 ຢ່າຕີມັນໂຕນ້ອຍ ຢ່າຕີມັນ ຢ່າຕີມັນ ມັນນ້ອຍ ເຮີ້ຍ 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 ເຮີ້ຍ. ພີ່ນ້ອງເອີຍເນາະ ຕາຍແນມໜ້າກັນລະບາດນີ້ ຖອຍກ່ອນບາດນີ້ ຢະ ຟາດມັນ ມັນແນມໜ້າຫະ. ໄປ ໄປ ໃສ່ວ່າ ໄປ ເບິ່ງແມ່ຊ່າງ ໄປ ດຶກກໍບໍ່ຖືກມັນ. ໄປ ພີ່ນ້ອງເອີຍ ໃຊ້ຄົນຕວດໆຢູ່ທາງນີ້ ແວະມາເບິ່ງທາງນີ້ກ່ອນ. ສະບາຍດີເດີ ບ່າວພັດໄຊເດີ. ເຮັດຫຍັງອັນນີ້? ສະບາຍດີ. ເປັນມືກຸກບໍ່? ແມ່ນໆ ໃສ່ ໄດ້ເຮັດອັນນີ້. ບ່າວຍາວຄັນລາດເດ້. ບ່າວຍາວລາວພຸ້ນລາວໄປ. ໂອ້ ຄັກອີ່ຫຼີນີ້. ເສຍໝາກແຕງ. ຄົນຕວດ. ສີມືຂ້ອຍໄດ້ນີ້ ຖ້າຊີມ. ໂອເຄ ໂອເຄ ໂອເຄ. ໂມ້ຫຼາຍ. ຢາກ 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 ຢາກແຊບ. ຢາກກິນໂມ້. ໂດຍ ໂດຍ ໃຊ້ເປີດຢູ່ບໍ່? ເປີດຢູ່. ສະບາຍດີອີກເທື່ອໜຶ່ງເດີພີ່ນ້ອງເດີເນາະ. ສະບາຍດີ ສະບາຍດີກັນ. ດຽວຂ້ອຍໄປເອົາເຂົ້າຈີ່ໃຫ້ແມ່ຊ່າງກ່ອນ. ໂດຍ ໂດຍ ໄປ. ລາວຍັງບໍ່ກິນເຂົ້າລາວວ່າ. ໂອ້ ໄປ ໃສ່ຜ້າ ໄປ. ຟ້າ ຟ້າ ບໍ່ແມ່ນໃສ່ຟ້າ ຟ້າ. ສະບາຍດີແມ່ຊ່າງ. ອ້າວ ຮ້ອນຜູ້ດຽວເລີຍເນາະ. ໃສ່ຟ້າບໍ່ ຮ້ອນຊ່ອຍເວັນນີ້ ເຊົ້ານີ້. ມາພີ້ໃສ່ຜ້າ ໃຫ້ມັນນະ ໄປຫາບ່າວຍາວອີກແລ້ວ. ອັນນີ້ເອົາ ອັນເຮົາເອົາຊື້ເຂົ້າຈີ່ມາຝາກ. ກິນຮອງທ້ອງກ່ອນ ຈັກໜ່ອຍກິນເຂົ້ານຳກັນອີກເນາະ. ຍັງບໍ່ໄດ້ກິນເຂົ້າເຊົ້າເລີຍ. ຮ້ອນ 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 ຮ້ອນຊ່ອຍແມ່ຊ່າງໄວ້. ໃສ່ຄືບໍ່ກິນເລີຍນະ ຍັງເກັບໄວ້ຢູ່. ໂອ້ຍ ໃສ່ແຫ້ງ ແດດຍັງຊິຄັກແລ້ວ. ໃສ່ແຫ້ງຄືບໍ່ຮ້ອນ ໃສ່ແຫ້ງໂລດ ຄືມາຈຸ່ມນ້ຳອີກ. ເບິ່ງ ຂ້ອຍຊິເຮັດໃຫ້ເບິ່ງ ເບິ່ງ ເບິ່ງ ຕັ້ງກ້ອງກ່ອນພີ່ນ້ອງເອີຍ. ໃສ່ແນວຮ້ອນມີອັນດຽວນີ້ບໍ່? ໂດຍ. ເບິ່ງ ຊິເຮັດໃຫ້ເບິ່ງ ເບິ່ງ ໃສ່ອັນນີ້ຄື ມາເຊື່ອໃສ່ດອກເດີ. ມາພີ້ ຫຳ ຢູ່ລໍມາພີ້ ຖອກລົງນີ້ ຖອກລົງນີ້ ຖອກເລີຍ ຢ່າຖອກໝົດເດີ. ໂອເຄ ໃສ່ອີກ. ຢ່າປີ້ນ ຢ່າປີ້ນ. ໝົດເລີຍໂລດນີ້ ເພາະວ່າຊາຍມັນແຫ້ງຢູ່. ໃສ່ມາ ມາ ຊິເຮັດມາ ນີ້ ໃສ່ງ່າຍ ເນາະ ແຮງງ່າຍເນາະ. ຮະ ຊິໝົດແຫຼະ. ຮະ ຍາກຫຍັງຮ້ອນຊາຍ. ຮະ ໝາກຫີນນີ້ກະ ສຸກ ໝາກຫີນ ຮະ ພໍດີເລີຍ ໝາກຫີນ ເອີ ໄປ ໄປຢູ່ຊາຍມາ ຊາຍແຫ້ງບໍ່? ຊາຍແຫ້ງ ເຫັນບໍ່? ຄັກບໍ່? ເອີ ໄປ ໄປຢູ່ກັບແມ່ຊ່າງພຸ້ນ ມັນຊິສະບາຍກວ່າເນາະພີ່ນ້ອງເນາະ. ເຮົາໃສ່ນ້ຳແລ້ວມັນໜັກ ຊາຍແຫ້ງແລ້ວມັນບໍ່ໜັກ ພີ່ນ້ອງເອີຍ. ດີກວ່າໄປໂຍມນ້ຳມາບັກເມື່ອຍໆເນາະ. ນີ້ ແບບນີ້ກໍໄດ້ຄືກັນນີ້. ເສື້ອຜ້າເຂົ້າຈີ່ເຈົ້ານີ້ປະໃສ? ບ່ອນໃດອະ? ຊາຍມັນແຫ້ງໝົດຢູ່ນີ້ກະ ໄດ້ໝົດແຫຼະຊາຍໃນແຖວນີ້ນະ. ເຮົາໄປບໍ່ໄດ້ຈຸ່ມນ້ຳມັນຈຶ່ງບໍ່ໜັກ. ອັນນັ້ນມັນຍາກໄປອັນນັ້ນນ້ຳອີກພີ່ນ້ອງເອີຍ ໂຍມນ້ຳອີກເນາະ. ແນວມັນປຽກອີ່ຫຼີອີ່ຫຼໍແລ້ວບໍ່ໄດ້. ເມື່ອຍຫຍັງອີກແຫຼະ? ຮະ ແລ້ວແລ້ວບໍ່? ໂອເຄ ໂອເຄ. ດຽວຍົກອັນຮ່ອນຊາຍຊ່ອຍແມ່ຊ່າງກ່ອນ. ມາຈັບກ້ອງໃຫ້ແດ່ ສາຍຟ້າ. ຈັບດີໆເດີ. ມາ ຊິຍູ້ຊ່ອຍ ພໍບໍ່? ໄປ ໄປ ສາຍຟ້າ ໄປ. ອຶບ ໃຫ້ສາຍຟ້າອັນນັ້ນຊ່ອຍ ອັນຈັບກ້ອງ ພີ່ນ້ອງເອີຍ. ເປັນກຳມະກອນກໍຈັກມື້ຈັກໃດ ບາດດຽວກໍໄດ້ ຈັກຄລິບຈັກໃດເນາະ ພີ່ນ້ອງເນາະ ຊ່ອຍກັນ. ຊຶບ ຊຶບ ໃສ່ໄມ້ຕັ້ງໄວ້ກ່ອນກໍໄດ້ ມາ ຊຶບ. ໄປເບິດເລີຍ ບໍ່ໝົດໃດ ໜັກ. ປຶບ ມາ. ສະບາຍບໍ່ສາຍຟ້າ? ໄວບໍ່? ແລ້ວ ກັບນ້ຳປຽກກັນ. ພີ່ນ້ອງເອີຍ ຂີ້ມັນນີ້ກະຖິ້ມບາດນີ້ ນີ້ ເຫັນບໍ່ວິທີເອົາຂີ້ຫີນອອກ? ບໍ່ໄດ້ເບິດເລີຍບາດນີ້. ນີ້ ຖອກເລີຍ ເບິດເລີຍ. ໂອເຄ ໄປ ໄປຕັກບາດນີ້ ໄປຕັກເລີຍ. ພີ່ນ້ອງເອີຍ ຮ່ອນຊາຍແຫ້ງນີ້ຊິງ່າຍກວ່າເນາະ ງ່າຍກວ່າຫຼາຍເທົ່າເລີຍພີ່ນ້ອງເອີຍ. ແມ່ນ ບໍ່ຍາກມາຈຸ່ມນ້ຳ ບໍ່ຍາກຍົມນ້ຳ ແມ່ຊ່າງເອີຍ. ເຂົາວ່ານະພີ່ນ້ອງເນາະ ຄົນທີ່ຂີ້ຄ້ານຊິມີຫຍັງ ຄົນຂີ້ຄ້ານນີ້ຊິມີແບບຄວາມຄິດອັນທີ່ວ່າມັກງ່າຍ ຄືບ່າວນິວນີ້ແຫຼະເນາະ ຄົນຂີ້ຄ້ານ ແຕ່ວ່າມີຄວາມຄິດຢາກເຮັດໂຕມັນງ່າຍນະ ບໍ່ມັກຍາກ. ໂຕໃດງ່າຍເລືອກເອົາໂຕນັ້ນ ແນວຂີ້ຄ້ານເດ້. ຄະແນນຄົນດຸແຫຼະ ນີ້ແຫຼະ ເລືອກແບບນີ້ແຫຼະ ເອົາມາຮ່ອນໃສ່ນ້ຳ ພີ່ນ້ອງເອີຍ. ອັນທີ່ຈິງມັນກໍບໍ່ແຕກຕ່າງຫຍັງຫຼາຍເນາະ ແຕ່ວ່ານ້ຳນີ້ມັນຊິຍາກກວ່າ. ຄືພີ່ນ້ອງອັນນັ້ນແຫຼະ ນີ້ແຫຼະພີ່ນ້ອງເອີຍເນາະ ໃສ່ນ້ຳມັນຊິໜັກ ໜັກແລ້ວຍັງບໍ່ພໍ ມັນເຕັມແລ້ວຖອກອອກອີກ ຫາມມາຖອກຢູ່ນີ້ອີກ. ອັນນີ້ສອງລໍ້ແປັບດຽວບໍ່ນີ້ເຫັນເນາະ. ເອົາໄປພີ່ນ້ອງເອີຍ ດຽວທາງບ່າວນິວຊິໄປກິນເຂົ້າກ່ອນເນາະພີ່ນ້ອງເນາະ ຈັ່ງຊິມາເຮັດອີກ ດຽວເຮັດອີກລໍ້ໜຶ່ງແລ້ວຈັ່ງຊິໄປກິນເຂົ້າ. ທາງແມ່ຊ່າງກໍຍັງບໍ່ກິນເຂົ້າເນາະ. ໄປ ພໍແລ້ວແມ່ຊ່າງ ຫຼາຍໂພດເລີຍນີ້. ໂອ້ຍ ໄປ ຍູ້ມາ. ສາຍຟ້າຍູ້ໄດ້ບໍ່? ສາຍຟ້າ ໄດ້ບໍ່? ໄດ້ບໍ່? ດຸນ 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 ຄື ຄື ຄືເນາະ. ໃສ່ຖອກໃຫ້ເລີຍ. ພີ້ໆ ຖອກເບິ່ງພີ້ບັດ ເບິ່ງຕັ້ງກ້ອງກ່ອນ. ຫຼົບໄປຫຼົບມາຕັ້ງກ້ອງນີ້ແຫຼະພີ່ນ້ອງເອີຍ. ຕົກລົງນ້ຳເດີ. ຢ່າຕົກລົງນ້ຳເດີ ບອກກ້ອງນີ້ພີ່ນ້ອງເອີຍ. ນ້ຳຊ້ຳທາງຂ້າງ. ມາ ຖອກມາ ສາຍຟ້າ. ໄດ້ ໄດ້ກິນເຂົ້າໄດ້. ໂອເຄ ໂອເຄ ເຮັດວຽກກ່ອນ. ຖອກເລີຍ ໄດ້ບໍ່? ຢ່າໝົດເດີ. ໂອ້ ໂອ້ ໝໍນ້ອຍນີ້ ໝໍນ້ອຍນີ້ເນາະ ໜັກໂພດ ພໍດີ ລົງຫຼາຍໂພດ. ໃສ່ປຽກຊ້ຳນີ້. ໄດ້ຢູ່ປຽກຊ່ຳນີ້. ບັນຫາມັນອາດຊິຍົກຂຶ້ນບໍ່ບາດນີ້ ມັນຫຼາຍໂພດ. ອ້າ ໃສ່ມາ ໃສ່ມາ ຫຼາຍໂພດອັນນີ້ນະ. ໂອ້ ໜັກ. ມາ ຄົນລະບ່ວງມາ. ບໍ່ໄດ້ລະ ສາຍເລີ່ມປຽກແລ້ວ. ເດັກໆ. ສາຍຟ້າ ຫຼາຍໂພດເນາະ ກິນນີ້ເນາະ ສາຍຟ້າເນາະ. ເຮີ້ຍ ໄປ ພໍ ໄປກິນເຂົ້າກ່ອນ. ໄປ ໄປລ້າງມື. ຢູ່ດີແລ້ວບໍ່? ເອົາ ດຽວກິນເຂົ້າກ່ອນພີ່ນ້ອງເອີຍ. ໃຊ້ກິນເຂົ້າແລ້ວ ມື້ກີ້ນີ້ກິນອັນນີ້ອີກແລ້ວບໍ່? ໂອ້ຍ ພີ່ເລິກກໍກິນຫຼາຍເນາະ ສາຍຟ້າເນາະ. ສາດເຂົ້າເຕົາໄຟເກັບໄວ້. ເກັບໄວ້. ໄປ ພາຍ່າງໄປເບິ່ງເຮືອນເຈົ້ານີ້ ປະ ໄປ ໄປ. ເອົາຈີ່ໄປໄວ້ກ່ອນ ເກີບເດ້ ປະໄວ້ນີ້ແລ້ວ ຈີ່ນະ. ໄປ ໄປ. ໃສ່ໄກ່ໂຕນີ້ໄດ້ລູກແລ້ວ. ໂດຍ. ລູກຈັກໂຕໂຕນີ້ຫະ? ໂຕນັ້ນບໍ່? ສາມ. ໂຕນີ້ ໂຕນີ້ຈັກໂຕ? ສີ່. ສີ່. ອອກລູກແລ້ວ. ໃສ່ພີ່ນ້ອງເອີຍ ມາເບິ່ງເຮືອນເບິ່ງຊານເກົ່ານ້ອງສາຍຟ້າກ່ອນເນາະພີ່ນ້ອງເນາະ. ບໍ່ໄດ້ເຂົ້າມານີ້ກະ ໂອ້ ບໍ່ໄດ້ຖ່າຍຄລິບພີ່ນ້ອງເບິ່ງຫຼາຍມື້ເດ້ເນາະພີ່ນ້ອງເນາະ. ເຮືອນຫຼັງນີ້ຫຼາຍເປັນເດືອນແຫຼະ ຕັ້ງແຕ່ມີເຮືອນຫຼັງໃໝ່ກໍບໍ່ໄດ້ເຂົ້າມາເລີຍ. ໃສ່ຄືມີແຕ່ຂີ້ໄກ່ແທ້ອັນນີ້ ໄຂ່ແນ່ນອນ. ໂອ້ຍ ໃສ່ແມ່ພອຍເດ້ ມາປັດເບິ່ງດູ. ແມ່ພອຍຢູ່ພຸ້ນຈະເບິດ. ຈັກໜ້ອຍມາປັດເດີ. ໃສ່ເບິ່ງ ເຂົ້າເບິ່ງເຮືອນເກົ່າກ່ອນ. ໂອ້ຍ ໄຂ່ໄກ່ກະ ຍັງໄຂ່ໄກ່ມາຢູ່ໃນຖົງເສື້ອບໍ່? ແມ່ມັນຂຶ້ນມາພັກນີ້. ໂອ້ ເໝັນ ເໝັນ. ຢູ່ນີ້ ໄຂ່ໄກ່ຢູ່ນະ. ໂດຍ. ໂອ້ຍ ເໝັນເດ້. ເອີຍ ສາຍຟ້າເອີຍ ຍັງເຫຼືອໜ່ວຍດຽວ. ເອົາໄປມ້ຽນ ເອົາໄປມ້ຽນ ມັນເນົ່າແລ້ວ. ຍັງ ຍັງເລີຍ ປະແມ່ນຄືເກົ່າ. ເນົ່າແລ້ວ ເນົ່າແລ້ວ. ນີ້ຍັງຕິດ ມັນຕົ້ນຮັງເລີຍ ຕົ້ນຮັງເລີຍ. ໄປຊະ ເອົາມ້ຽນ. ໂອ້ຍ ມີແຕ່ຂີ້ເຫຍື້ອຂີ້ຍຸອັນນີ້. ໂອ້ ຊາດ ເອົາໄວ້ເກັບຂອງຢູ່ເຮືອນຫຼັງ ໄວ້ເກັບຂອງ. ໂດຍ. ເຂົ້າຍັງຢູ່ບໍ່? ເຂົ້າສີນີ້ ເຂົ້າສີບໍ່ນີ້? ຍັງ. ໂຕນີ້ກໍຍັງມີ ນີ້ກໍ ນີ້ກໍຍັງມີ. ອີຫຍັງອັນນີ້? ອັນນີ້ເຄື່ອງ ເສື້ອຜ້າ ເດ້ ປອງປາ. ເອົາແມ່ນກິນ ເອົາແມ່ນກິນ ຕອນນີ້ລະ. ມາມ່າປາກະປ໋ອງຍັງຢູ່ບໍ່? ຍັງ. ໄຂ່ກໍມີ. ຜູ້ເຮືອນຊານລານແປ້ງເພິ່ນຫຼັງເກົ່າ ພີ່ນ້ອງເອີຍ. ອີຫຍັງຊະນີ້? ແມ່ນໃສ່ປາ. ໄປອອກມານອກພີ້. ເອີ ເອົ້າ ອີຫຍັງອັນນີ້? ພ້າບຸນທະວີ. ໂອ້ຍ ເອົາໄວ້ສັງອ້ອຍໄດ້ນີ້. ໄວ້ສັງອ້ອຍ. ແມ່ນເພິ່ນເອົາໄປຕັດອ້ອຍ. ໃສ່ເອົາໄມ້ພອຍມາປັດນີ້ດູ ມີບໍ່ໄມ້ພອຍ? ຢູ່. ໄປເລີຍ ມາເອົາປັດໄປ. ໂອ້ ຂີ້ໄກ່ມີໄຮ່. ມີໄຮ່ບໍ່? ແລ່ນ ແລ່ນ ແລ່ນ. ພີ່ນ້ອງເອີຍ ໂອ້ ຂີ້ໄກ່ເຕັມຢູ່ ຈັກອີສັງ ລຸມມາພວກເນາະ. ເຮືອນຫຼັງເກົ່າ ຕັ້ງແຕ່ໄດ້ເຮືອນຫຼັງໃໝ່ກໍບໍ່ໄດ້ມາເລີຍ ພີ່ນ້ອງເອີຍ ບໍ່ໄດ້ມາຍ່າງມາເບິ່ງເລີຍ. ປັດລົງ ປັດລົງ. ມັນກະພໍ. ທຳຄວາມສະອາດບ້ານຫຼັງເກົ່າເນາະ ພີ່ນ້ອງເນາະ. ຖອດຖິ້ມຊະແພນະຮະ ມັນຊິເປັນຄອກໄກ່ແລ້ວ ບໍ່ແມ່ນແລ້ວເຮືອນເຈົ້ານີ້. ຜ້ານີ້ກໍມັນຫົກຄືອັນນີ້ ເບິ່ງ. ນູ ນີ້ແຫຼະ ໄຮ່ມັນຢູ່ໃນຜ້ານີ້ແຫຼະ ຫຳເອີຍ. ຈະເຫັນບໍ່? ແມ່ນ ມັນນັ້ນນະ ມັນເປື້ອນໂພດແລ້ວຜ້ານີ້ຮະ. ດຶງລົງໂລດ ໄປ ໃຫ້ອາກາດມັນໂລ່ງ. ເກາະລົງ ເພາະວ່າໄກ່ມານອນຢູ່ແລ້ວມັນເປື້ອນ ພີ່ນ້ອງເອີຍ. ປະໃຫ້ອາກາດມັນໂລ່ງ ໃຫ້ແດດມັນເຂົ້າ ໃຫ້ໄຮ່ມັນອອກ ພີ່ນ້ອງເອີຍ. ບໍ່ຊັ້ນໄຮ່ມັນຊິຢູ່ນີ້ແຫຼະ. ປົດດີໆ ຂຶ້ນໄປປົດໄປ. ດຶງແຮງ. ໂອເຄ ປົດອອກເລີຍ ເອົາໄປຖິ້ມເລີຍ ມັນຂາດໝົດແລ້ວ. ປົດດີໆ ປົດດີໆ ໄມ້ຫັກແລ້ວຮະ. ລວດນີ້ ດຶງໂລດ ສະດຶງ ດຶງ ມັນຫັກເລີຍໄມ້ນະ ມັນຫັກແລ້ວ. ໂອ້ຍ ຂີ້ຝຸ່ນແຕກຄຸ້ມໆຢູ່. ດີໆໆ ມັນຊິຫັກໝົດເຮືອນເຈົ້ານະ. ນີ້ກໍມີລວດ ນີ້ກໍ ເອົານີ້ເອົາ ເບິ່ງ. ມາໄດ້ ນັ່ງທາງລຸ່ມ. ປົດເອົາ ປົດເອົາ ອັນນີ້ເອົາ. ລອງຖືມືເດີ. ບໍ່ໄດ້ ດີໆ ປາດດີໆ ປາດດີໆ ໄດ້ຢູ່. ຈັບໄຂ່ໃຫ້ແດ່. ໂອ້ຍ ນີ້ເນາະ ໄຂ່ເອົາໄປເຮັດຫຍັງອັນນີ້? ເອົາໄປຕົ້ມ. ໂອ້ຍ. ດີໆ ດີໆ ມັນຊິຖືກມືຫາ. ຮູ້ແລ້ວ. ມາ ພໍ ພໍ ເອົາໄຂ່ນີ້ນະ. ໄປ ເກັບໄປຈູດ ຜູ້ກອງເຟືອງ ກອງຈູດເຈົ້າຜູ້ໄປ. ມື້ແລງລະຈູດ ເກັບຂີ້ເຫຍື້ອຈູດໝົດນີ້ເດີ. ຫົກໂພດແຫຼະເຮືອນເຈົ້ານີ້. ໃສ່ກົງບັກຖົ່ວອ້າຍນະ ໄປໃສໝົດແຫຼະ? ກ້ຽງເອົາຫຼອດ. ພີ້ ພີ້ ພີ້. ເຮັດດີໆນະ. ອົດ. ຈັບເອົາດີ ໆ. ແມ່ນໄມ້ເດ້. ເອົາ ພີ່ນ້ອງເອີຍເນາະ ບັດນີ້ກໍຊິໄດ້ປິດຄລິບ ຈົບຄລິບພຽງສ່ຳນີ້ເດີພີ່ນ້ອງເດີເນາະ. ດຽວຄລິບໜ້າພໍ້ກັນໃໝ່ເນາະພີ່ນ້ອງເນາະ. ທາງບັດນີ້ກໍຂໍຂອບໃຈຜູ້ໃຫຍ່ໃຈດີເໝິດທຸກທ່ານທີ່ເຂົ້າມາຮັບຊົມ ຄລິບບ່າວນິວໂດຍຕະຫຼອດມາເນາະ ແລ້ວກໍບໍ່ຂ້າມໂຄສະນາ. ບ່າວນິວກໍຂອບອົກຂອບໃຈຫຼາຍໆເດີ ຢູ່ດີມີແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ສົມຄວາມມຸ່ງໝັ້ນປາດຖະໜາ ຢ່າເຈັບຢ່າຈົນ ລ່ຳໆລວຍໆເດີພີ່ນ້ອງເດີເນາະ. ບອກດູ ລ່ຳໆລວຍໆເດີພໍ່ແມ່ພີ່ນ້ອງ. ລ່ຳໆລວຍໆເດີພໍ່ແມ່ພີ່ນ້ອງ. ໂດຍ ບາຍບາຍ. ບາຍບາຍ.